ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງໄຊສົມບູນ ຈັດພິທີປາຖະກະຖາຫວນຄືນມູນເຊື້ອ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ເມສາ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງ, ໂດຍການເປັນປະທານຂອງສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ມີສະຫາຍ ເຢຍຊົງ ຫວັງເທົາ ເລຂາຄະນະບໍລິຫານງານຊາວໜຸ່ມແຂວງ ພ້ອມດ້ວຍບັນດາສະຫາຍ ເລຂາຮາກຖານຊາວໜຸ່ມ, ໜ່ວຍຊາວໜຸ່ມ, ພະແນກການ, ອົງການ, ກົມກອງກ່ຽວຂ້ອງຂ້າງແຂວງ, ຕະຫຼອດຮອດຊາວໜຸ່ມຕະລຸມບອນ, ນ້ອງນັກຮຽນຊາວໜຸ່ມເຍົາວະຊົນເຂົ້າຮ່ວມ. ໃນພິທີ ສະຫາຍ ເຢຍຊົງ ຫວັງເທົາ ໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການອະນຸມັດຂອງຄະນະປະຈຳພັກແຂວງ ໃຫ້ຄະນະບໍລິຫານງານຊາວໜຸ່ມແຂວງຈັດພິທີປາຖະກະຖາ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ແລະ ຜ່ານຂໍ້ຕົກລົງວ່າດ້ວຍການມອບຮັບໃບຍ້ອງຍໍໃຫ້ແກ່ຄະນະນຳ, ຄະນະບໍລິຫານງານຊາວໜຸ່ມແຂວງ, ນັກຮຽນ, ກອງດຸລິຍາງ ແລະ ຜູ້ປົກຄອງ. ພ້ອມກັນນັ້ນ, ສະຫາຍ ພອຍຄຳ ຮຸ່ງບຸນຍວງ ໄດ້ໃຫ້ກຽດຂຶ້ນປາຖະກະຖາເລົ່າປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ຊຶ່ງຊາດລາວເຮົາມີມູນເຊື້ອອັນອົງອາດກ້າຫານ, ມີປະຫວັດສາດອັນຍາວນານ ໃນການເຕົ້າໂຮມຄວາມສາມັກຄີປົກປັກຮັກສາປະເທດຊາດ ທີ່ສືບທອດກັນມາແຕ່ດຶກດຳບັນ. ຢູ່ໃນໄລຍະປະຫວັດສາດນັ້ນໄດ້ກຳເນີດບັນພະບຸລຸດ ແລະ ວີລະຊົນຜູ້ທີ່ມີຊື່ສຽງຮຽງນາມຫຼາຍທ່ານ. ພວກເພິ່ນເຫຼົ່ານັ້ນໄດ້ກາຍເປັນສັນຍະລັກແຫ່ງຄວາມເດັດດ່ຽວໜຽວແໜ້ນ ແລະ ເປັນສັນຍະລັກແຫ່ງຄວາມກ້າຫານບໍ່ຍອມຈຳນົນຂອງຄົນລາວ ເພື່ອຄວາມເປັນເອກະລາດ, ໂດຍແມ່ນພັກປະຊາຊົນປະຕິວັດລາວໃນເມື່ອກ່ອນ ແລະ ແມ່ນພັກປະຊາຊົນປະຕິວັດລາວໃນປັດຈຸບັນ, ໂດຍປະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ໄດ້ສ້າງຕັ້ງ, ຝຶກຝົນ, ຫຼໍ່ຫຼອມ ແລະ ນຳພາໂດຍກົງຮອບດ້ານ ພາຍໃຕ້ຮົ່ມທຸງຂອງພັກນັ້ນ, ການຈັດຕັ້ງຊາວໜຸ່ມໄດ້ມີການເຕີບໃຫຍ່ເຂັ້ມແຂງທັງປະລິມານ ແລະ ຄຸນນະພາບໃໝ່, ຊຶ່ງໄດ້ສ້າງຜົນງານ ແລະ ວີລະກຳອັນໃຫຍ່ຫຼວງ ທີ່ໄດ້ຈົດບັນທຶກໄວ້ໃນໜ້າປະຫວັດສາດຂອງລາວ ໃນອະດີດກໍຄືປັດຈຸບັນ. ຄະນະຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດຕັ້ງຜັນຂະຫຍາຍສືບຕໍ່ເສີມຂະຫຍາຍມູນເຊື້ອ, ບົດບາດ, ຈັນຍາບັນຂອງຕົນ ເຂົ້າໃນການຈັດຕັ້ງປະຕິບັດແນວທາງ, ມະຕິກອງປະຊຸມໃຫຍ່ແຕ່ລະສະໄໝຂອງພັກ, ມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດ ແລະ ເນື້ອໃນຂໍ້ແຂ່ງຂັນແຕ່ລະໄລຍະ, ໂດຍສະເພາະການຈັດຕັ້ງຜັນຂະຫຍາຍສີ່ບຸກທະລຸຂອງພັກ ມາເປັນເນື້ອໃນຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ຕິດພັນກັບມະຕິສາມສ້າງຂອງກົມການເມືອງສູນກາງພັກ. ນີ້ແມ່ນການຫັນປ່ຽນ ແລະ ທ່ວງທ່າທີ່ກ້າວໜ້າ ໃຫ້ແກ່ການເຕີບໃຫຍ່ຂະຫຍາຍຕົວຂອງວຽກງານຊາວໜຸ່ມເຍົາວະຊົນໃນໄລຍະໃໝ່ ເພື່ອໃຫ້ສົມດັ່ງຄຳເວົ້າຂອງປະທານ ໄກສອນ ພົມວິຫານ ໄດ້ມອບນາມມະຍົດໄວ້ໃຫ້ຊາວໜຸ່ມທີ່ວ່າ ຊາວໜຸ່ມຈົ່ງເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊຂອງຍຸກສະໄໝຂອງພວກເຮົາ. ທັງໝົດນັ້ນແມ່ນມູນເຊື້ອອັນລວມຍອດຂອງຊາວໜຸ່ມລາວ ທີ່ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງປະເທດຊາດ ໃນການເຮັດສຳເລັດພາລະກຳປະຫວັດສາດຂອງຕົນ ກໍຄືປົດປ່ອຍປະເທດຊາດ ແລະ ພວມເສີມຂະຫຍາຍບົດບາດປະຈັນບານເຂົ້າໃນສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາປະເທດຊາດ ຕາມທິດຍືນຍົງສູ່ຈຸດໝາຍສັງຄົມນິຍົມ. ຈາກນັ້ນໄດ້ມີການມອບຮັບໃບຍ້ອງຍໍໃຫ້ແກ່ຄະນະບໍລິຫານງານຊາວໜຸ່ມແຂວງ, ໃບຍ້ອງຍໍໃຫ້ແກ່ນ້ອງນັກຮຽນກອງດຸລິຍາງ ແລະ ໃບຍ້ອງຍໍໃຫ້ຜູ້ປົກຄອງຕື່ມອີກ.